ຊີນ ເຊີນ. ອ້າຍຕ້ອງເສຍໃຈທີ່ຈະຕ້ອງໄດ້ແຈ້ງໃຫ້ນ້ອງຮູ້ວ່າ ທາງຜູ້ບໍລິຫານຂອງເຮົາໄດ້ຕັດສິນໃຈໂຈະການເຮັດວຽກຂອງນ້ອງ ເນື່ອງຈາກສະພາບການຂອງບໍລິສັດ, ເຊິ່ງພະແນກຂອງເຮົາຈະໄດ້ຫຼຸດພະນັກງານລົງໜຶ່ງຄົນ ແລະ ອ້າຍຍັງເຫັນວ່ານ້ອງນີ້ນະ ຍັງມີຄວາມສາມາດ, ອາຍຸກໍຍັງນ້ອຍ, ເຊິ່ງຫາວຽກໄດ້ບໍ່ຍາກດອກ. ສະນັ້ນ ອ້າຍຄິດວ່າ ສະເຕັບຕົວະແຂກລົງເຮືອນອີກລະ. ຄຳຕໍ່ໄປຕ້ອງແມ່ນຮັກແພງກັນຄືເກົ່າແຫຼະ. ຖ້າເບິ່ງເດີ. ຈັ່ງໃດເຮົາກໍຮັກແພງກັນຄືເກົ່າເດີນ້ອງເດີ. ມັນຕ້ອງມີຈັກບ່ອນທີ່ຮັບເຮົາລະຫວາ. ເຮົາກໍລະດັບເມເຈີພຸ້ນ. ໂອ້ ເຈົ້າ ສະບາຍດີ. ເງິນເດືອນທີ່ພວກອ້າຍໃຫ້ໄດ້ແມ່ນ 3 ລ້ານກີບເດີ ເພາະວ່າຕອນນີ້ນ້ອງວ່າງງານຢູ່ແມ່ນບໍ່? ເຮົາຊິຕິດຕໍ່ໄປພາຍຫຼັງເດີເຈົ້າ. ຕ່ຳກໍຕ່ຳໂພດ. ບໍ່ ບໍ່. ແຕ່ເຮົາໃຫ້ໄດ້ແມ່ນຕຳແໜ່ງເປັນຜູ້ຊ່ວຍເດີ. ໂອ້ ໂດຍ ໂດຍ ໂດຍ. ທາງບໍລິສັດເຮົາສົນໃຈນ້ອງຢູ່ໃດ໋ ແຕ່ເງິນເດືອນແມ່ນຕ່ຳກວ່າທີ່ນ້ອງຂໍ. ນ້ອງສົນໃຈຢູ່ຫວາ? ຊີວິດມັນກໍເປັນແບບນີ້ແຫຼະ. ມັນບໍ່ມີຫຍັງເປັນໄປຕາມທີ່ເຮົາຄິດທຸກຢ່າງດອກ. ບາງຄັ້ງມັນກໍຕ້ອງປ່ຽນວິທີຄິດແດ່ເນາະ. ຈົ່ງກ້າທີ່ຈະກ້າວອອກຈາກຄວາມຄິດເດີມໆ. ຈົ່ງເຊື່ອໃນຄວາມສາມາດຂອງຕົນ. ທີ່ຫວຍລາສີ ເຮົາເຊື່ອວ່າທຸກຄົນມີຄວາມກ້າ, ກ້າຄິດທີ່ຈະອອກຈາກກອບ ແລະ ເຊື່ອວ່າຄວາມສຳເລັດຢູ່ພຽງປາຍນິ້ວ.